ພິທີປະກາດບົ່ງຕົວແຕ່ງຕັ້ງສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມພະແນກຂອງຕົນ, ໂດຍກຽດເຂົ້າຮ່ວມຂອງທ່ານ ຄອນສະຫວັນ ສຸກຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານນາງ ແຫວນຄຳ ເພຍແກ້ວ ຮອງປະທານສະຫະພັນກຳມະບານແຂວງ, ທ່ານ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີບັນດາສະມາຊິກສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງຄະນະບໍລິຫານງານຊາວໜຸ່ມແຂວງ, ປະທານສະຫະພັນກຳມະບານແຂວງ ແລະ ປະທານສະຫະພັນແມ່ຍິງແຂວງບໍລິຄຳໄຊ ວ່າດ້ວຍການຍຸບຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ເຫັນດີສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ອີງຕາມການຄົ້ນຄວ້າເຫັນດີຈາກຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ນິຕິກຳທີ່ກ່ຽວຂ້ອງ. ເລຂາຄະນະບໍລິຫານງານຊາວໜຸ່ມແຂວງຕົກລົງເຫັນດີບົ່ງຕົວແຕ່ງຕັ້ງ ສະຫາຍ ພັນສະໄໝ ຂຸນຈັນທະ ເປັນເລຂາຮາກຖານຊາວໜຸ່ມ, ສະຫາຍ ພູວອນ ຈໍລະສິງ ເປັນຮອງເລຂາທັງເປັນປະທານກວດກາ, ສະຫາຍ ພອນສັກ ວໍລະວົງ ເປັນຮອງເລຂາ, ສະຫາຍ ຈັນທະພອນ ສຸວັນນະລາດ, ສະຫາຍ ນາງ ອຳພອນ ຈັນທະວົງ ເປັນຄະນະ. ປະທານສະຫະພັນກຳມະບານແຂວງຕົກລົງເຫັນດີບົ່ງຕົວແຕ່ງຕັ້ງ ສະຫາຍ ສຸກສາຄອນ ບົວທອງ ເປັນປະທານສະຫະພັນກຳມະບານພະແນກອຸດສາຫະກຳ ແລະ ການຄ້າແຂວງ, ສະຫາຍ ດອນແກ້ວ ໄຊມູນວົງ ເປັນຮອງປະທານ, ສະຫາຍ ສອນໄຊ ດວງສົງຄາມ ເປັນປະທານກວດກາ, ສະຫາຍ ເພັດສອນ ສຸວັນນະລາ, ສະຫາຍ ຫົງຄຳ ແສນພັນ, ສະຫາຍ ພຸດທະຈັກ ໄຊຍະລາດ ແລະ ສະຫາຍ ນາງ ທອງປານ ສະຫວັນເພັດ ເປັນຄະນະ. ປະທານສະຫະພັນແມ່ຍິງແຂວງຕົກລົງເຫັນດີແຕ່ງຕັ້ງ ທ່ານນາງ ນິຕະພອນ ຈັນທະສຸກ ເປັນປະທານສະຫະພັນແມ່ຍິງ ຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ແຕ່ງຕັ້ງທ່ານນາງ ຄຳບາງ ຕຸນາລົມ ເປັນຮອງປະທານ ແລະ ແຕ່ງຕັ້ງທ່ານນາງ ຄອນສະຫວັນ ຈັນທະມີນາວົງ ທັງເປັນປະທານກວດກາ, ທ່ານນາງ ແສງແກ້ວ ບຸນປະເສີດ ແລະ ທ່ານນາງ ອ່ອນຈັນ ຈັນທະວົງ ເປັນຄະນະ.